ຄັບ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ ຊາວໄຮ່ຊາວສວນ ຫິວເຂົ້າ ເນາະ ທີ່ທ່າມຊາວຄວາມໜາວຄວາມຮ້ອນເນາະ. ດຽວນີ້ກະຮອດເວລາພັກກິນອາຫານທ່ຽງພີ່ນ້ອງເນາະ. ພັກກິນອາຫານທ່ຽງເນາະພີ່ນ້ອງເນາະ ຮອດຊົ່ວໂມງເວລາລະ. ຕອນນີ້ກະເວລາ 11 ໂມງ 50 ນາທີພີ່ນ້ອງ ພັກກິນເຂົ້າກ່ອນເນາະພີ່ນ້ອງເນາະ ເພາະວ່າຕອນນີ້ກະຮ້ອນແຮງ ຕອນນີ້ກະພີ່ນ້ອງເອີຍ ຮ້ອນແຮງຫຼາຍ. ໄປກິນເຂົ້າທ່ຽງຕອນບ່າຍພີ່ນ້ອງເນາະ. ແລ້ວເຮົາຊິມາເບິ່ງວ່າອາຫານຕອນທ່ຽງຂອງເຮົານີ້ມີຫຍັງແດ່ເນາະພີ່ນ້ອງເນາະ. ດຽວໃຫ້ພີ່ນ້ອງເຮົາໄດ້ເຫັນນຳກັນເນາະ. ນີ້ພີ່ນ້ອງ ກອງນີ້ບໍ່ທັນໄດ້ກູ້ ບໍ່ທັນໄດ້ຂົນເນາະ ຍັງຢູ່ຄົນລະ ຍັງຢູ່ຕາມຄືເກົ່າຢູ່ພີ່ນ້ອງ ຕາມໄຮ່ສວນ ສວນຄືເກົ່າເນາະ. ກາເຟພີ່ນ້ອງ ກົກກາເຟອັນນີ້ ກົກກາເຟຍັງບໍ່ທັນໄດ້ໃຫຍ່ປານໃດ. ກາເຟເນາະ ເພາະວ່າເຮົາປູກປົນກັນກັບມັນ. ນີ້ກະຕໍປວກ ກວກກິນມັນພີ່ນ້ອງ. ພັກກິນອາຫານທ່ຽງ. ອາຫານທ່ຽງຂອງພວກເຮົາມື້ນີ້ກະແມ່ນໄດ້ກິນ ໂອ້ ພີ່ນ້ອງ ໄດ້ກິນຊົ່ວໄກ່ພີ່ນ້ອງເອີຍ ໄດ້ກິນຊົ່ວໄກ່ ໄກ່ເຮົາເອງເນາະ ເຮົາລ້ຽງເອງພີ່ນ້ອງ ບໍ່ໄດ້ຊື້ນຳຕະຫຼາດ ໄກ່ເຮົາລ້ຽງເອງ. ເພາະວ່າຕອນນີ້ເນາະ ແຖວບ້ານເຮົານີ້ກະລະບາດສັດປີກເນາະ ໄກ່ຖືກພະຍາດຫຼາຍເນາະ. ສະນັ້ນ ຜູ້ໃດມີໄກ່ຫຼາຍກະຟ້າວຂາຍໄວໆໂລດພີ່ນ້ອງ ດຽວມັນກະຕາຍເນາະ. ພະຍາດເລີ່ມມາທາງບ້ານເຮົາແລ້ວພີ່ນ້ອງ ໄກ່ເປັດຕາຍ ສຸນລະຕາຍຫຼາຍ. ຄືຂ້ອຍນີ້ເນາະ ໄກ່ບໍ່ທັນຕາຍກະຂ້າກິນກ່ອນພີ່ນ້ອງ ເພາະວ່າຢ້ານມັນຕາຍ ຕາຍແລ້ວຊິກິນບໍ່ໄດ້ພີ່ນ້ອງເອີຍເນາະ. ນີ້ບົດມັນເດີ ດູເດີ ເຂົ້າປ່າ. ຈົບຄລິບແຄ່ນີ້ເດີພີ່ນ້ອງເດີ ດຽວມື້ອື່ນເຮົາຊິພາພີ່ນ້ອງມາເບິ່ງຂັ້ນຕອນທີສາມ ການຕັດມັນອອກຈາກກະຕໍມັນເນາະ. ມີຈັກຂັ້ນຕອນເພື່ອເຮົາຊິໄດ້ຜ່ານ ຊິໄດ້ຊີ ມີຈັກຂັ້ນຕອນແດ່ເນາະ. ຜູ້ຢາກເຮັດສວນມັນກະໃຫ້ເບິ່ງນຳກັນວ່າ ຜູ້ບໍ່ເຄີຍເຮັດເນາະ ຢາກເຮັດ ວ່າຄວາມມັນຍາກສ່ຳໃດ ຄວາມຊ້າສ່ຳໃດເນາະ ຄວາມໄວສ່ຳໃດ. ຜູ້ບໍ່ເຄີຍໄດ້ເຮັດຈັກເທື່ອເນາະ ດຽວມາເບິ່ງນຳກັນພີ່ນ້ອງເນາະ. ໂອ້ຍ.